ຜູ້ນີ້ເດ້ ຊື່ຫຍັງ? ຊື່ນາງຕານ. ນາງຕານນະ. ອ້າວລູກ ຂອບໃຈໄວ້ ຂອບໃຈ ເອົາກ່ອນນົບ ເອົາ ຈັ່ງຊັ້ນ. ນີ້ໆ ຖິ້ມໃສ່ນີ້ ມາຖິ້ມໃສ່ນີ້. ເອົາ ໃຜແກະແລ້ວລະຖິ້ມໃສ່ນີ້ເດີ. ກຳລັງເຮັດພີເລີ ອັນນີ້ຫວາ? ເຮັດກະຊວຍ ກະຊວຍ. ຕຳຫູບ. ແມ່ນລະ. ເຮົາຈັບ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ ຕອນນີ້ບ່າວໂນດມາຮອດເຂດເມືອງນອງ ແຂວງສະຫວັນນະເຂດເຮົາແລ້ວພີ່ນ້ອງເນາະ. ເຂດນີ້ກໍເປັນເຂດທີ່ວ່າເປັນໝູ່ບ້ານຊົນເຜົ່າເນາະ. ທາງເຂດນີ້ກໍເປັນຊົນເຜົ່າບຣູ ຊົນເຜົ່າຕີ້ນະ. ໝູ່ບ້ານນີ້ ດຽວບ່າວໂນດໄປຖາມຊາວບ້ານເຂົາກ່ອນວ່າແມ່ນໝູ່ບ້ານຫຍັງພີ່ນ້ອງເອີຍເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າເພິ່ນຕັ້ງຖິ່ນຖານຢູ່ຕາມເສັ້ນທາງໂຮຈິມິນເກົ່ານະ ໂຮຈິມິນເທວນະ ຫຼືວ່າເສັ້ນທາງທີ່ຈະເຂົ້າໄປເມືອງນອງນັ້ນເອງພີ່ນ້ອງ. ສະບາຍດີ ສະບາຍດີ. ໂອ້ ສະບາຍດີ ສະບາຍດີ. ຂໍອະນຸຍາດຖາມ ອັນນີ້ບ້ານຫຍັງກ່ອນ? ບ້ານນາລົງໃໝ່. ບ້ານນາລົງໃໝ່. ແມ່ນ. ໂອ້ ຢູ່ໃນເຂດເມືອງນອງເນາະ. ແມ່ນຄັບ. ໂອ້ ຢູ່ໃນເຂດເມືອງນອງພີ່ນ້ອງ. ບ່າວໂນດກໍມີໂອກາດທີ່ວ່າເດີນທາງມາເຂດນີ້ ກໍເລີຍມາແວ່ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ເຮືອນຊານຢູ່ທາງເຂດນີ້ເປັນເຮືອນຊານແບບດັ້ງເດີມເນາະ ເຮືອນໄມ້ແບບຊີ້ພີ່ນ້ອງເອີຍ. ໃນເມືອງເຮົານີ້ບໍ່ມີແລ້ວ ເຮືອນໄມ້ແບບນີ້ນະ ເສົາໜາໆແບບຊີ້. ລາຄາໄມ້ກັບລາຄາເຮືອນປູນນີ້ ໄມ້ຈະແພງກວ່າໃນປັດຈຸບັນເດີ ເພາະວ່າມັນບໍ່ມີແລ້ວ. ສ້າງເຮືອນນີ້ຈັກປີລະຢູ່ທາງນີ້? 10 ປາຍປີ. ໄດ້ 10 ປາຍປີແລ້ວເນາະ. ແມ່ນ. ໂອ້ ໄດ້ 10 ປາຍປີແລ້ວ ແຕ່ຫົນທາງຍັງບໍ່ຄ່ອຍດີພຸ້ນແຫຼະ ເພິ່ນສ້າງເຮືອນນະພີ່ນ້ອງ. ເອົາ ຂໍຍ່າງເລາະບ້ານໜ່ອຍເດີ. ໂດຍ ເອົາ ໂອ້ ອັນນີ້ກິດຈະວັດປະຈຳວັນຂອງຜູ້ເຖົ້າຜູ້ແກ່ເນາະ. ແມ່ນ. ຢູ່ໃນເຂດຊົນນະບົດ ຄືການຕຳຫູບ. ເອົາ ໂອ້ ຂໍຖ່າຍທຳໜ່ອຍເດີ. ນີ້ ມາເບິ່ງເພິ່ນຕຳຫູບພີ່ນ້ອງ. ອັນນີ້ເຮົາຈະເຫັນແຕ່ຢູ່ໃນເຂດເມືອງນອງເດີ ແລ້ວກະເຂດທາງພາກໃຕ້ເຮົານະ. ບັນຊວນອີ່ແມ່. ບັນຊວນກໍຄືສະບາຍດີນະ. ອີ່ແມ່ຕຳຫູບເນາະ. ປາໂຕ ເບິ່ງພີ່ນ້ອງ ອັນນີ້ຄືລາຍຫຍັງອີ່ແມ່? ລາຍມັງກໍບໍ່? ສິ້ນນີ້ ຕະນັງຕິ ຕະນັງ ຕະນັງ ເພິ່ນບໍ່ຮູ້ເດ້ພີ່ນ້ອງເອີຍ. ບໍ່ຮູ້ເອີຍ ເພິ່ນບໍ່ຮູ້. ເຜົ່າມັງກໍເນາະອີ່ພໍ່ເນາະ. ໂອ້ ລາຍສິ້ນເຜົ່າມັງກໍພີ່ນ້ອງ. ອັນນີ້ຄືບໍ່ໄດ້ໄປໄຮ່ໄປສວນເນາະ ເວລາວ່າງແລ້ວມາເຮັດນະ. ອັນນີ້ ເອົາ ເພິ່ນກັບບ່າວໂນດນີ້ຄົນລະພາສາກັນ ກໍເລີຍວ່າບ່າວໂນດຕ້ອງໄດ້ອະທິບາຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຟັງນະ. ຄັນຊິຖາມເພິ່ນ ເພິ່ນກໍບໍ່ເຂົ້າໃຈພາສາລາວພີ່ນ້ອງ ຕະນັງລາວນະ ຕະນັງ ຕະນັງ ຄືບໍ່ເຂົ້າໃຈ. ເອົາ ອັນນີ້ຄືລາຍສິ້ນນະ ເພິ່ນກຳລັງຕຳແພສິ້ນ. ໂອ້ ຫາກໍເລີ່ມເຮັດເນາະ ນີ້ເຫັນບໍ່ ຫາກໍເລີ່ມເຮັດພີ່ນ້ອງ ໄດ້ສ່ຳນີ້. ລາຍສິ້ນຊົນເຜົ່າມັງກໍນະ ຢູ່ເຂດເມືອງນອງ ແຂວງສະຫວັນນະເຂດເຮົາ. ຜູ້ເຖົ້າຜູ້ແກ່ນະ ອັນນີ້ເປັນກິດຈະວັດປະຈຳວັນທີ່ວ່າບໍ່ໄດ້ໄປໄຮ່ໄປສວນ ເພິ່ນກໍໄດ້ເຮັດແບບຊີ້ພີ່ນ້ອງເນາະ. ຝ້າຍອັນນີ້ຊື້ມາຢູ່ຕະຫຼາດພຸ້ນເນາະແມ່. ຊື້ມາແຕ່ຕະຫຼາດນະ ຊື້ມາແຕ່ຕະຫຼາດ ເພິ່ນບໍ່ໄດ້ປູກເອງຄືແຕ່ສະໄໝກ່ອນນະ. ສະໄໝນີ້ມັນທັນສະໄໝແລ້ວພີ່ນ້ອງ ຖ້າຊິປູກເອງກໍຊ້າໃນການເຮັດວຽກແບບຊີ້. ອ້າວ ດຽວຍ່າງເລາະໆເບິ່ງບັນຍາກາດໝູ່ບ້ານພີ່ນ້ອງ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າຢູ່ໃນທ່າມກາງທຳມະຊາດແບບຊີ້ເນາະ ມີປ່າໄມ້ນະ ທາງຫຼັງບ້ານເພິ່ນກໍຊິເປັນສວນເປັນໄຮ່ນະ. ບາງຄົນກໍຖາມວ່າຊາວບ້ານເຂົາຖ່າຍໜັກຖ່າຍເບົາແນວໃດພີ່ນ້ອງເດ້ ເພິ່ນກໍມີຫ້ອງນ້ຳເດີ ຫ້ອງນ້ຳເພິ່ນກໍມີຄືກັນ. ນີ້ຄືຫ້ອງນ້ຳເພິ່ນນະ ຖ່າຍໜັກຖ່າຍເບົາ ອາບນ້ຳ ເພິ່ນອາບຢູ່ນີ້ໄດ້ບັດນີ້ເນາະ ອາບຢູ່ນີ້ແລ້ວ. ໂອ້ ລູກໆຫຼານໆ ອັນນີ້ລູກບໍ່? ຫຼານ. ອາເຈົ້າ ເຈົ້າ. ແມ່ນ. ອາເຈົ້ານະ. ອັນນີ້ຊື່ຫຍັງອັນນີ້? ອັນນີ້ຊື່ອາເນື່ອງ. ອາເນື່ອງ. ແມ່ນ. ອັນນ້ອຍນີ້ເດ້? ອັນນີ້ຊື່ທອງ. ຊື່ທອງນະ. ແມ່ນ. ເອົາລູກ ຂອບໃຈນີ້ແມ່ລູກ. ຂອບໃຈ. ນົບເອົາ ນົບເລີຍ. ນົບເອົາເລີຍລູກເອີຍ. ເອົານົບເອົາ. ເອົາ ບ່າວທອງ ນ້ອງທອງນະ. ເອົາ ອັນນີ້ໃຫ້ອີ່ພໍ່ອີ່ແມ່ເດີ. ໂດຍ. ໂດຍ ເອົາ ຂອບມຸກຂອບໃຈ. ໂອ້ ເຮຍໆໆ ເອົາ ຍ່າງເລາະໆ ພີ່ນ້ອງເອີຍເນາະ ໄປເບິ່ງພຸ້ນແຫຼະ ວິຖີຊີວິດຍາມເຢັນຂອງເດັກນ້ອຍໃນເຂດຊົນນະບົດລາວເຮົານະ. ກະຊິມີວິຖີຊີວິດແບບດັ້ງເດີມແບບນີ້ນະ ການຫຼິ້ນທຸກຢ່າງກະຊິຫຼິ້ນຕາມໜ້າບ້ານນະ ຕາມໜ້າບ້ານພີ່ນ້ອງເອີຍ. ເອົາລູກເອົາ ແກ້ວ ຈັບເອົາ ຈັບເອົາໄວ້ ເອີ ແກ້ວລູກ ຈາແກ້ວມາ ມາໄວ ຈາແກ້ວ ຈາແກ້ວ ມາ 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 ມາ. ເອົາ ລູກໆຫຼານໆ ຢູ່ໃນເຂດເມືອງນອງ ບ້ານຫຍັງນີ້ ບ້ານນີ້? ເອົາລູກ ຊື່ຫຍັງ ຊື່ເຈົ້າ? ຊື່ນ້ຳ. ຕາມ ອາຍຸຈັກປີແລ້ວ? ຕານັງ ບໍ່ຮູ້ ບໍ່ຈື່ເນາະ. ເອີ ຂອບໃຈນີ້ລູກ ຂອບໃຈ ນົບເອົາ ເອີ ເອົາ ມາ ໃຜຊິມາເອົາ ມາ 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 ມາ. ລູກຊື່ຫຍັງ? ຮະ? ຊື່ພິງ. ເອີ ອາຍຸລາວຈັກປີແລ້ວ? ບໍ່ຈື່ ບໍ່ຈື່ຄືກັນ. ເອົາລູກເອົາ ຂອບໃຈໄວ້ ຂອບໃຈ. ເອີ ເອົາ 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 ມາ ມາ. ອັນນີ້ຊື່ຫຍັງອັນນີ້? ນາງເປັງ ນາງເປັງເນາະ. ອາຍຸເຈົ້າຈັກປີລະ? 10 ປີ. ເອົາລູກ ນົບເອົາ ຂອບໃຈເອົາ. ເອີ ເຮັດຈັ່ງຊີ້ ເອີ ມາ. ຜູ້ນີ້ເດ້ ຊື່ຫຍັງ? ຊື່ນາງຕານ ນາງຕານນະ. ເອົາລູກ ຂອບໃຈໄວ້ ຂອບໃຈເອົາກ່ອນ ນົບເອົາ. ເອີ ຈັ່ງຊັ້ນແຫຼະ. ມາ ຜູ້ໃດຍັງບໍ່ທັນໄດ້ ເອົາຜູ້ໃດກ່ອນ ຜູ້ໃດກ່ອນ ຜູ້ນີ້ກ່ອນ ຜູ້ນີ້ກ່ອນ. ເອົາ ຊື່ຫຍັງລູກ? ຕານາງເນາະ ຕັງ ຕັງ. ນົບເອົາລູກ ນົບເອົາ ຂອບໃຈໄວ້. ເອີ ເອົາ ເອົາ ຈັບເອົາ. ອ່ະ ມາ ອັນນີ້ຊື່ຫຍັງ? ຊື່ແພວ. ເອີ ເອົາລູກ ເອົາ ຂອບໃຈ. ເອີ ຕ້ອງຮຽນນົບນະ. ຜູ້ໃດມາກ່ອນ? ອ່ະ ຜູ້ນີ້ກ່ອນ. ຊື່ຫຍັງລູກ? ຊື່ມະເຍືອງ. ເອີ ຈັກປີແລ້ວເຈົ້ານະ? ຈັກປີແລ້ວ? ເຈົ້າຈັກປີແລ້ວ? ບໍ່ຮູ້ເນາະ. ເອົາ ນົບເອົາລູກ ນົບເອົາ. ເອີ ເອົາ ມາ. ຊື່ຫຍັງ? ແທວ. ຊື່ແທວ. ອາຍຸຈັກປີແລ້ວເຈົ້າ? 10 ປີ 10 ປີ. ອັນນີ້ຄືຜູ້ໃຫຍ່ທີ່ກວ່າໝູ່ນະ ຢູ່ໃນກຸ່ມນີ້. ອ່ະ ຂອບໃຈແດ່ລູກ. ຂອບໃຈ. ນົບເອົາ ນົບເອົາ ນົບເອົາ. ເອີ ເອົາ ບ່າວໂນດມາກະ ຊ່ວງນີ້ກະໄດ້ຖືຂະໜົມມານຳນະ ກະໄດ້ຍ້າຍລູກໆຫຼານໆຢູ່ເຂດນີ້ແຫຼະ. ອັນນີ້ຄືການບອກສອນເດີ ເວລາມີນັກທ່ອງທ່ຽວ ຫຼືວ່າຄົນມາຫຼິ້ນມາທ່ຽວໝູ່ບ້ານ ເອົາຂະໜົມໃຫ້ ກະຕ້ອງໃຫ້ເຂົາເຈົ້ານົບເອົາ ເອົາຂະໜົມຈາກຜູ້ໃຫຍ່ ເອົາເຄື່ອງຈາກຜູ້ໃຫຍ່ ຢ່າລືມນົບເອົາເດີ ເວລາມີຄົນມາຫາເດີ. ໂດຍ ໂດຍ ເອົາ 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 ຫຼິ້ນຕໍ່ ຫຼິ້ນຕໍ່ ຫຼິ້ນເລີຍ. ກິນແລ້ວຢ່າລືມຖິ້ມໃສ່ຖັງຂີ້ເຫຍື້ອເດີ. ນີ້ຖັງຂີ້ເຫຍື້ອ ນີ້ ນີ້ ເກັບເອົາ ເກັບເອົານີ້. ຢ່າຖິ້ມຕົວທີບ ຖິ້ມໃສ່ນີ້ ນີ້ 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 ຖິ້ມໃສ່ນີ້. ເອົາ ມາຖິ້ມໃສ່ນີ້. ເອີ ເອົາ ເອີ ໃຜແກະແລ້ວລະຖິ້ມໃສ່ນີ້ເດີ. ເອົາ ມາ ມາຖິ້ມໃສ່ນີ້. ຢ່າຖິ້ມ ຢ່າຖິ້ມຕົວທີບ ມັນເປື້ອນນະ. ເອີ ອ້າວ ນີ້ ນີ້ ຕ້ອງໄດ້ບອກໄດ້ສອນເອົານະ. ເອີ ທາງນັ້ນຮ້ອງກິນເຂົ້າແລ້ວທາງນັ້ນ. ເອົາ ລູກໆຫຼານໆກໍໄດ້ກິນຂະໜົມຄົນລະອັນສອງອັນນະ. ສະບາຍດີພໍ່ ສະບາຍດີ ສະບາຍດີ. ຢູ່ຜູ້ດຽວບໍ່? ເອີ ຢູ່ຜູ້ດຽວ. ໂອ້ ເປັນສາວໂສດເນາະ. ເອົາ ຂໍຂຶ້ນໄປແດ່ເດີ. ເອົາ ແກ້ວ ມັນບໍ່ຫຼາຍປານໃດ ພໍໄດ້ຢາຍເດັກໆນ້ອຍໃນເຂດຊົນນະບົດ. ເຈົ້າ ບໍ່ໄດ້ເດັກນ້ອຍ. ເອີ ບໍ່ໄດ້ໄປໄຮ່ບໍ່? ເອີ ບໍ່ໄດ້ໄປໄຮ່ ຢູ່ເຮືອນເນາະ ຢູ່ຄົນດຽວພີ່ນ້ອງ ກະຢູ່ກັບລູກກັບຫຼານເນາະ. ໄປບໍ່ໄຮ່ບໍ່ໄດ້ ບໍ່ເຫັນຮຸ່ງ. ໂອ້ ຕາບໍ່ເຫັນຮຸ່ງແລ້ວ. ເອີ ບໍ່ເຖົ້າແລ້ວ ບໍ່ເຫິງແລ້ວ ເຫັນບໍ່? ຢູ່ກັບໃຜແທ້? ຢູ່ກັບລູກກັບຫຼານບໍ່? ເອີ ລູກໄປຢູ່ພຸ້ນໝົດ ດຽວນີ້ຮອດເຮືອນລູກຫຼັກໜຶ່ງ. ອໍ ພຸ້ນ ໃກ້ໆບ້ານຕະນັ້ນນີ້ ດິນແປນໆຫັ້ນເນາະ. ເອີ ໂອ້ ເອີ ບັດນີ້ມີແນວ ດຽວແລ້ວຢູ່ນີ້. ໂອ້ ບັດມີແນວກິນແຊບໆ ເຂົາກໍເອົາມາໃຫ້ເນາະ. ເອີ ເອີ ເຂົາເຮັດໄດ້ເຂົ້າໄດ້ອາຫານເຂົາກໍໄປໃຫ້. ໂອ້ ໄດ້ເຂົ້າໄດ້ອາຫານເຂົາກໍເອົາມາໃຫ້. ເອີ ບໍ່ແມ່ນວ່າເຂົາຖິ້ມເຂົາປະເດ້ພີ່ນ້ອງເອີຍ. ຄັນບໍ່ໄດ້ໄດ້ກໍຢູ່ໃນນີ້ແຫຼະ. ເອີ ໄປໃສກໍບໍ່ໄດ້. ເພິ່ນໄປໄຮ່ບໍ່ໄດ້ ໄປຫາຢູ່ຫາກິນບໍ່ໄດ້ຄືເມື່ອກ່ອນ. ຊວນກໍບໍ່ໄດ້ ເຫັນບໍ່? ເອີ ເຖົ້າອາຍຸ 80 ປີ. 80 ປີແລ້ວເນາະ ຕາບໍ່ຄ່ອຍເຫັນຮຸ່ງແລ້ວ. 81 82 ແລ້ວ. ໂອ້ ອ້າວໆ ເຄິ່ງແລ້ວເດ້. ແຕ່ວ່າ 81 82 ທາງເຂດນີ້ກໍຍັງແຂງແຮງຢູ່. ເອີ ໄປມາໄດ້ສະດວກ. ເບິ່ງສາຍເອັນນີ້ ເບິ່ງສາຍເອັນກໍຮູ້ເນາະ. ເອີ ໂດຍໆ ເອົາໆ ຂອບໃຈເດີອີ່ພໍ່ເດີ. ເຈົ້າ ໂດຍໆ ເອົາ ມາທາງພີ້ບາດນີ້ນະ. ເພິ່ນກຳລັງເຮັດຫຍັງພີ່ນ້ອງ? ດຽວບ່າວໂນດຈະພາໄປເບິ່ງ. ອັນນີ້ຄືວິຖີຊີວິດຍາມເຢັນຢູ່ໃນເຂດຊົນນະບົດລາວ ບ້ານຊວນ. ສະບາຍດີ. ເອົາລູກເອົາ ບໍ່ກ້າໄປເອົານະ. ຂອບໃຈແດ່ລູກ ຂອບໃຈແດ່ ນົບເອົາໄວ້ ນົບ ເອົາ ເອົາ ອີ່ພໍ່ ເອົາ ເອົາ ຂອບໃຈ ກຳລັງເຮັດພີເລີ ອັນນີ້ຫວາ ເຮັດກະຊວຍ ກະຊວຍ ຕຳຫູບ ແມ່ນແລ້ວ ເຮົາຈັບເບິ່ງແດ່ ຈັບເບິ່ງແດ່ ອັນນີ້ເຮັດເອງເລີຍນະ ພີ່ນ້ອງ ເຮັດເອງເລີຍເດ້ ອັນນີ້ກະຊວຍໂຕເຂົາເຈົ້າແຍ່ແພຫັ້ນນີ້ ແມ່ນແລ້ວ ແຍ່ດ້າຍຫັ້ນ ພີ່ນ້ອງເອີຍ ແມ່ນແລ້ວ ແມ່ນແລ້ວ ເຮັດເອງເນາະ ໂອ້ ເຮັດເອງ ໃສ່ໂຮງມັນນີ້ບໍ່? ໂອ້ ອັນນີ້ໂຮງຕຳຫູບນະ ເຮັດເອງອັນນີ້ກະ ອັນນີ້ເຮັດເອງ ອັນນີ້ເຮັດເອງ ເກັ່ງເນາະ ໂອ້ໂຫ ເຮັດເອງໝົດແລ້ວນີ້ ບໍ່ມີຊື້ເດີທາງນີ້ ເຂົາເຮັດເອງໝົດໄດ໋ ເກັ່ງ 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 ນີ້ ອັນນີ້ຄືໂຮງຕຳຫູບນະ ຄືແມ່ເພິ່ນນັ່ງມື້ກີ້ນີ້ແຫຼະ ກະຕົ້ນນີ້ແຫຼະນະ ເຮັດໃຫ້ຜູ້ເຖົ້າຜູ້ແກ່ໃນເຮືອນໃນຊານເຮັດ ແມ່ນແລ້ວ ເວລາເພິ່ນບໍ່ໄປວຽກເພິ່ນກະຕຳຫູບເນາະ ແມ່ນ ນັ້ນແຫຼະ ເວລາບໍ່ໄປວຽກໄປງານ ບໍ່ໄປໄຮ່ໄປສວນກະຕຳຫູບນະ ເພາະວ່າມີເວລາວ່າງແລ້ວເຮັດແນວອື່ນ ແມ່ນ ບໍ່ຊີຣຽສກັບແນວໃໝ່ ພີ່ນ້ອງເອີຍ ເນາະ ເອົາຕາມສະບາຍພໍ່ ຕາມສະບາຍ ນີ້ແຫຼະພີ່ນ້ອງເອີຍ ເຮືອນຊານເພິ່ນກະຊິປະມານນີ້ນະ ໝູ່ບ້ານເພິ່ນເປັນໝູ່ບ້ານທີ່ວ່າຢູ່ຕາມເສັ້ນທາງທີ່ເຮົາຈະເຂົ້າໄປເມືອງນອງເດີ ທາງເຂດນີ້ກະເປັນເຂດທີ່ວ່າມີໄຟຟ້າແລ້ວ ມີສັນຍານໂທລະສັບນະ ແຕ່ວ່າກະຍັງມີວິຖີຊີວິດແບບດັ້ງເດີມ ກະຄືການຕຳເຂົ້າຕ່າງໆ ກະຍັງມີຢູ່ ການຕຳເຂົ້າ ບາງເທື່ອໄຟຟ້າບໍ່ມາເພິ່ນກະຕຳເຂົ້າເອົາ ພີ່ນ້ອງເນາະ ບາງເທື່ອໄຟຟ້າມາເພິ່ນກະສີເຂົ້າເອົານະ ທາງນີ້ກະຊິເປັນວິຖີຊີວິດແບບດັ້ງເດີມແດ່ນະ ການໃຊ້ນ້ຳເພິ່ນຢູ່ທາງເຂດນີ້ກະຊິໃຊ້ນ້ຳແບບຊີ້ ສະບາຍດີ ອັນນີ້ນ້ຳລິນບໍ່? ນ້ຳລິນ ຫຼືນ້ຳປະປາ? ນ້ຳມາແຕ່ພູບໍ່? ໂອ້ ນ້ຳລິນນະ ອັນນີ້ຄືນ້ຳລິນເດ້ພີ່ນ້ອງເອີຍ ໂອ້ ບໍ່ແມ່ນ ນ້ຳໄດເນາະ ນ້ຳໄດ ນ້ຳໄດ ນ້ຳບາດານພີ່ນ້ອງ ດູດນ້ຳຂຶ້ນມານະ ໃສ່ອ່າງນະ ໃສ່ອາບນະ ໃສ່ອາບ ໃສ່ແຕ່ງຢູ່ຄົວກິນກະຢູ່ນີ້ນະ ອັນນີ້ຄືນ້ຳອ່າງເພິ່ນນະ ນ້ຳໄດ ນ້ຳໄດເດີ. ຫ້ອງນ້ຳເພິ່ນນີ້ຢູ່ນີ້ ຫ້ອງນ້ຳເພິ່ນນີ້ເນາະ ຢູ່ນີ້. ບ້ານຊວນ ເຮັດພີເລີ ສະບາຍດີ ຂໍຂຶ້ນໄປແດ່ເດີ. ໂອ້ ກິນສົ້ມໝາກຕ້ອງ ຂໍຂຶ້ນໄປແດ່. ຈ່າໝາກຕ້ອງ ຈ່າໝາກຕ້ອງ. ໂອ້ ອັນນີ້ອະບັງ ເປືອກອະບັງແລ້ວ ມາແຕ່ໄຮ່ບໍ່? ມາແຕ່ໄຮ່ ມາແຕ່ໄຮ່ແລ້ວກິນໝາກຕ້ອງ ກິນສົ້ມ. ກິນສົ້ມ ແກ້ວລູກ ຮະ ຈັກແກ້ວວະ ຂອບໃຈແມ່ນົກ ເອົ້າ ເອົາ ລູກຊາຍບໍ່? ຊາຍ ໃຫ້ພໍ່ເດີ ຄົນລະອັນ. ເອົາອາມພໍ່. ຍັງມີນ້ອງບໍ່? ລູກຫຼ້າເລີຍນະ. ລູກຫຼ້າ ລູກຫຼ້າ. ເພິ່ນກິນຈ້ຳ ກິນໝາກຕ້ອງກັບຫຍັງ? ໃສ່ ໃສ່ແຈ່ວ ແຈ່ວ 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 ແຈ່ວເກີ ແຈ່ວ. ຈ້າ ຈ້າເດ້ ກິນ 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 ແມ່ນບໍ່? ແມ່ນ. ເອົາ ຕາມສະບາຍ ຕາມສະບາຍ ໄປໄຮ່ໄປສວນມາແລ້ວກະມາເຮືອນມາຊານແລ້ວກິນແຈ່ວເນາະ. ແຈ່ວກິນສົ້ມ ກິນແຈ່ວກິນສົ້ມໄປນະ. ກາງເວັນກິນສົ້ມເລີຍ. ກາງເວັນກິນເຂົ້າ. ກາງເວັນກິນສົ້ມ ກາງຕອນແລງກະກິນເຂົ້າ. ໂດຍ ເອົາ ໄດ້ໝົດແລ້ວທາງນັ້ນນະ ໃຫ້ໝົດແລ້ວ. ເພິ່ນຮ້ອງເອື້ອຍ ເພິ່ນຮ້ອງອ້າຍ ເພິ່ນມາເອົາຂະໜົມ ແຕ່ວ່າບ່າວໂນດຢາຍມາເລາະມາໝົດແລ້ວ. ອັນນີ້ຄືຄົນຮັກອ້າຍເອື້ອຍນ້ອງແນວນີ້ ທີໜຶ່ງເລີຍແບບຊີ້. ເຮັດພີເລີ ສະບາຍດີ. ໂອ້ ອັນນີ້ເຮືອນນອນ ອັນນີ້ເຮືອນຄົວບໍ່? ໂອ້ ເຮືອນນອນ ເຮືອນຄົວນະ. ໂອ້ ຂະໜົມໝົດແລ້ວໄດ໋ນີ້ ໝົດແລ້ວ ເຫຼືອສອງອັນສຸດທ້າຍ. ເອົ້າ ຫຼ້າ ເອົາ ເອົາ ເພິ່ນປັນແມ່ເພິ່ນກິນ. ຂອບໃຈ. ໂດຍ ເອົາ ໝົດແລ້ວ ກ້ຽງຕັບບາດນີ້ ບໍ່ມີແລ້ວ ໝົດ. ຢາຍເດັກນ້ອຍເມື່ອກີ້ນີ້ກະໝົດເລີຍນະພີ່ນ້ອງ. ເອົາ ອັນນີ້ຄືໝູ່ບ້ານທີ່ວ່າຂະໜາດໃຫຍ່ຫຼາຍເຕີບ ເພາະວ່າເພິ່ນຢູ່ຫຼາຍຄຸ້ມເນາະ ເປັນບ້ານໃຫຍ່ ແຕ່ວ່າຢູ່ບໍ່ໃກ້ກັນ ບໍ່ເຄີກັນ. ເຮືອນຊານກະຄືເຫັນເດ້ ເຮືອນຊານເພິ່ນກະຊິເປັນເຮືອນແບບຊີ້ພີ່ນ້ອງ ເປັນເຮືອນໄມ້ແດ່ ເຮືອນດິນ ເຮືອນປູນແດ່ນະ ທີ່ວ່າປົນເປກັນໄປເດີ. ກ້ອງຕາລາງກະຊິເປັນອັນນັ້ນນະ ກ້ອງຕາລາງກະຊິເປັນຫວ່າງເຮືອນຄົວ ແຕ່ງຢູ່ຄົວກິນນະ. ໂອ້ ອີ່ແມ່ນອນຢູ່ນີ້ບໍ່? ອັນນີ້ຫວ່າງແຕ່ງກິນບໍ່? ໂອ້ ກິນເຂົ້າກິນນ້ຳ ຫວ່າງແຕ່ງຢູ່ຄົວກິນຢູ່ນີ້ນະ. ຍາມໜາວໆ ກໍພາກັນນັ່ງຢູ່ເຕົາໄຟນີ້ແຫຼະ. ເອົາ ຕາມສະບາຍເລີຍ. ຂະໜົມລູກກໍໝົດແລ້ວ ຢາເດັກນ້ອຍໝົດແລ້ວ ແກ້ວບໍ່ມີແລ້ວ. ເດ້ ອັນນີ້ຄືເຄື່ອງສີເຂົ້ານະ ເວລາໄຟມາກໍສີ ເວລາບໍ່ມີໄຟກໍຕຳເນາະ. ເປັນໝູ່ບ້ານທີ່ວ່າທັນສະໄໝແຫຼະ ແຕ່ບ່າວໂນດມັກຢ່າງດຽວກໍຄືເຮືອນຊານເຂົາເຈົ້ານີ້ແຫຼະເນາະ ຍັງເປັນເຮືອນຊານແບບດັ້ງເດີມອີ່ຫຼີພີ່ນ້ອງ. ເປັນໝູ່ບ້ານນ້ອຍໆນະ ຢູ່ຕາມເສັ້ນທາງທີ່ຈະໄປເມືອງນອງເດີ ທີ່ຈະໄປເມືອງນອງ. ທາງລຸ່ມໆລົງໄປກໍຊິເປັນໄຮ່ເປັນສວນທັງໝົດ ແລ້ວກໍຊິເປັນອັນນັ້ນ ເປັນເລົ້າເຂົ້າ ເປັນເລົ້າເຂົ້າ. ເຮົາມາໃນຊ່ວງນີ້ກໍມາໃນຊ່ວງທີ່ວ່າກິດຈະກຳບໍ່ມີຫຼາຍແລ້ວເນາະ. ກໍຊິເປັນ EP ສັ້ນໆນະ ທີ່ວ່າພາພໍ່ແມ່ພີ່ນ້ອງມາແວະເບິ່ງບ້ານເພິ່ນນະ ກໍຊິເປັນ EP ສັ້ນໆເດີເນາະ. ນີ້ ອັນນີ້ຄືວັງປູກຜັກຂອງເພິ່ນນະ ເປັນວັງປູກຜັກ ເປັນວັງປູກແນວຢູ່ແນວກິນ ເປັນສວນຂອງເພິ່ນຢູ່ໃກ້ໆເຮືອນ. ທາງເຂດນີ້ເຂົາຈະປູກໝາກໄມ້ນະ ມີໝາກໄມ້ນະ ຕາມບໍລິເວນເຮືອນຊານເຂົາເຈົ້າ ມີໝາກກ້ວຍ ມີໝາກອຶຕ່າງໆ ພີ່ນ້ອງນະ. ເຫັນຫຼັກໆຢູ່ນີ້ກໍຄືໝາກກ້ວຍ ໝາກມ່ວງເດີ ທີ່ຍັງຫຼົງເຫຼືອ ທີ່ຍັງປູກໄດ້ນະ. ເດີນທາງກັນຕໍ່ພີ່ນ້ອງເອີຍເນາະ ເສັ້ນທາງຍັງອີກຍາວໄກນະ. ເມື່ອກີ້ກໍເຂົ້າໄປທີ່ບ້ານໃນເຂດຊົນນະບົດລາວເຮົານີ້ແຫຼະນະ ກະຊິຢູ່ຕາມເສັ້ນທາງໂຮຈິມິນ ໂຮຈິມິນເທວພີ່ນ້ອງນະ. ແຕ່ວ່າມາໃນປັດຈຸບັນນີ້ເພິ່ນປັບປ່ຽນຖະໜົນຫົນທາງໃໝ່ທັງໝົດເລີຍ ກະເຮັດເປັນຖະໜົນຫົນທາງທີ່ວ່າໝັ້ນຄົງນະ ເປັນຖະໜົນຫົນທາງລາດຢາງ ຈົນຮອດຕົວເມືອງເຊໂປນ ຈົນຮອດສະຫວັນນະເຂດພຸ້ນແຫຼະເນາະ ເສັ້ນທາງແບບຊີ້ພີ່ນ້ອງເນາະ. ແຕ່ວ່າວິວທິວທັດທຳມະຊາດນີ້ ເປັນວິວທິວທັດທີ່ວ່າສວຍງາມພີ່ນ້ອງ. ສັດລ້ຽງຂອງເພິ່ນກໍຊິລ້ຽງໄປຕາມທາງແບບຊີ້ນະ ລ້ຽງໄປຕາມຂຸນເຂົາ ລ້ຽງໄປຕາມໄຮ່. ເສັ້ນທາງນີ້ກໍເປັນເສັ້ນທາງທີ່ວ່າສູງຊັນພີ່ນ້ອງເອີຍ ເພາະວ່າເຂດເມືອງນອງ ເຂດສະໝວຍເດີ ກໍຊິເປັນເຂດພູດອຍ ເປັນເຂດພູດອຍ. ຖ້າວ່າໃຜເຄີຍໄດ້ມາເສັ້ນທາງເສັ້ນນີ້ນີ້ ບອກເລີຍວ່າບັນຍາກາດດີໃນຊ່ວງນີ້ພີ່ນ້ອງເອີຍ ແນະນຳເນາະ ແນະນຳ. ເສັ້ນທາງເສັ້ນນີ້ນີ້ມີທັງຮ່ອງຮອຍກ່ຽວກັບປະຫວັດສາດລາວນະ ກ່ຽວກັບຮ່ອງຮອຍສົງຄາມແຕ່ສະໄໝກ່ອນພີ່ນ້ອງເອີຍເນາະ. ຮ່ອງຮອຍນີ້ກະຊິມີຕາມຖະໜົນຫົນທາງໄປ ຄືຂຸມບອມ ຂຸມລະເບີດ ແລ້ວກະຈະມີເສັ້ນທາງໂຮຈິມິນ ເສັ້ນທາງໂຮຈິມິນເທວ ທີ່ວ່າເພິ່ນຍັງເຮັດເປັນສັນຍະລັກໄວ້ ໃຫ້ນັກທ່ອງທ່ຽວມາຫຼິ້ນມາທ່ຽວໄດ້ເບິ່ງ ແລ້ວກະຊິມີຂົວອູ່ຂົວເຫຼັກພີ່ນ້ອງເອີຍເນາະ ຢູ່ທາງເຂົ້າມາເມືອງນອງນີ້ແຫຼະ ແຕ່ຢູ່ບ້ານດົງພີ່ນ້ອງເນາະ ຢູ່ທາງບ້ານດົງນະ. ແລ້ວກະຊິມີຫໍພິພິທະພັນລົດຖັງພີ່ນ້ອງ ຫໍພິພິທະພັນກ່ຽວກັບສົງຄາມນະ ຢູ່ທາງເຂົ້າມາເມືອງນອງນະ ຕັ້ງຢູ່ດ່ານບ້ານດົງ ເອີຍ ຕັ້ງຢູ່ບ້ານດົງພີ່ນ້ອງ ບໍ່ແມ່ນດ່ານບ້ານດົງນະ ຕັ້ງຢູ່ບ້ານດົງເດີ. ຖ້າວ່າໃຜຢາກມາຫຼິ້ນມາທ່ຽວມາໄດ້ພີ່ນ້ອງ ທາງເຂດນີ້ເພິ່ນເປີດກວ້າງນະ ໃຫ້ນັກທ່ອງທ່ຽວຂີ່ລົດມາ ແລ້ວກໍມາຢາຍຂະໜົມເດັກນ້ອຍນະ ໄປເບິ່ງເຮືອນແບບລຸ້ນເກົ່າໆ ແຕ່ສະໄໝກ່ອນ ຢາກຄ້າຍໆກັບໄທສະໄໝກ່ອນ ເມື່ອ 50-60 ປີກ່ອນພີ່ນ້ອງ ເຮືອນຊານຢູ່ທາງເຂດນີ້ເດີ. ດຽວມາເບິ່ງເສັ້ນທາງໂຮຈິມິນພີ່ນ້ອງນະ ຂ້າງໜ້ານີ້ຄືເສັ້ນທາງໂຮຈິມິນ ໂຮຈິມິນເທວ. ນີ້ ຂ້າງໜ້ານີ້ຄືເສັ້ນທາງໂຮຈິມິນເທວ ທີ່ວ່າຍັງຫຼົງເຫຼືອຢູ່ພີ່ນ້ອງ. ພີ່ນ້ອງ ນີ້ຄືເສັ້ນທາງໂຮຈິມິນເທວນະ. ເສັ້ນທາງໂຮຈິມິນເທວນີ້ເປັນເສັ້ນທາງໜຶ່ງທີ່ຍັງຫຼົງເຫຼືອຢູ່ພີ່ນ້ອງເນາະ. ຕາມຖະໜົນຫົນທາງທີ່ຈະເຂົ້າໄປເມືອງນອງ ແຂວງສະຫວັນນະເຂດເຮົານີ້ ກະຍັງມີຮ່ອງຮອຍ ອັນນີ້ຄືຮ່ອງຮອຍປະຫວັດສາດກ່ຽວກັບສົງຄາມນະ ກ່ຽວກັບສົງຄາມພີ່ນ້ອງ ເປັນທີ່ເພິ່ນອະນຸລັກໄວ້ນະ ເສັ້ນທາງເສັ້ນນີ້ອະນຸລັກໄວ້ໃຫ້ກັບນັກທ່ອງທ່ຽວທີ່ວ່າມາຫຼິ້ນມາທ່ຽວນະ ທີ່ວ່າມາທາງໄກຢາກມາຫຼິ້ນມາທ່ຽວທາງແຂວງສະຫວັນນະເຂດ ບ່າວໂນດແນະນຳເລີຍວ່າເສັ້ນທາງເສັ້ນນີ້ຍັງຄົງມີຢູ່ນະ ກໍຄືທາງເຂົ້າໄປເມືອງນອງຫັ້ນແຫຼະພີ່ນ້ອງເນາະ ຫ່າງຈາກເມືອງນອງປະມານ 20 ກິໂລແມັດພີ່ນ້ອງເອີຍນະ 20 ກິໂລແມັດ ກໍຈະເຫັນເສັ້ນທາງເສັ້ນນີ້ນະ. ແຕ່ວ່າມາໃນປັດຈຸບັນນີ້ກໍຊິເປ່ເພໄປຕາມການເວລາພີ່ນ້ອງນະ ຮົ້ວທີ່ວ່າເພິ່ນຂັ້ນໄວ້ກໍຊິເປ່ເພໝົດແລ້ວພີ່ນ້ອງເນາະ ເປ່ເພໝົດແລ້ວນະ ເປ່ເພໝົດແລ້ວ. ສະນັ້ນນີ້ ຕໍ່ໜ້າໄປນີ້ອາດຈະບໍ່ເຫັນເລີຍໄດ໋ພີ່ນ້ອງເອີຍ ຕໍ່ໜ້າໄປນີ້ອາດຈະບໍ່ເຫັນນະ. ຖ້າວ່າໃຜບໍ່ທັນໄດ້ມາຫຼິ້ນມາທ່ຽວ ບ່າວໂນດກໍແນະນຳໃຫ້ມາຫຼິ້ນມາທ່ຽວໄດ້ພີ່ນ້ອງນະ. ອັນນີ້ຄືສະຖານທີ່ທີ່ວ່າເປີດກວ້າງ ບໍ່ໄດ້ເກັບຄ່າເຊົ່າ ບໍ່ໄດ້ເກັບຄ່າໂຄສະນານະ ບໍ່ໄດ້ເກັບຄ່າເຂົ້າຕ່າງໆ ຢູ່ຕາມເສັ້ນທາງໂຮຈິມິນເທວ ຫຼືວ່າຢູ່ຕາມເສັ້ນທາງຈະເຂົ້າໄປເມືອງນອງນັ້ນເອງພີ່ນ້ອງ. ເອົາ ແນະນຳນະ ບໍ່ວ່າຈະເປັນນັກທ່ອງທ່ຽວທາງຕ່າງປະເທດ ນັກທ່ອງທ່ຽວຝັ່ງໄທຕ່າງໆນະ ມາຫຼິ້ນໄດ້ພີ່ນ້ອງ ມາຫຼິ້ນໄດ້ເດີ ຕົວນີ້ມາຫຼິ້ນໄດ້. ຖ້າວ່າໃຜຢາກເບິ່ງລົດຖັງນະ ເບິ່ງອຸປະກອນການສູ້ເສິກແຕ່ສະໄໝກ່ອນນະ ເປັນອັນນັ້ນພີ່ນ້ອງເນາະ ເວົ້າອອກບໍ່ໄດ້ ຂໍໂທດອະໄພ ເວົ້າອອກອາກາດບໍ່ໄດ້ເດີພີ່ນ້ອງ ຂໍໂທດຂໍອະໄພນຳນະ. ຕົວນັ້ນຕ້ອງໄປເບິ່ງຫໍພິພິທະພັນນະ ກ່ຽວກັບສົງຄາມນະ ຢູ່ທາງເຂົ້າມາແຕ່ບ້ານດົງ ຈະຢູ່ເບື້ອງຊ້າຍມື ຕິດກັບເສັ້ນທາງເລກທີ 9 ທີ່ຈະອອກໄປຫວຽດນາມນັ້ນເອງພີ່ນ້ອງ. EP ນີ້ກໍເປັນ EP ສຸດທ້າຍແຫຼະ ທີ່ວ່າບ່າວໂນດເດີນທາງມາແຕ່ສະໝວຍ ແຂວງສາລະວັນນະ ກະຊິມາຈົບຢູ່ນີ້ພີ່ນ້ອງເອີຍນະ. ຫວ່າງທີ່ບ່າວໂນດຢູ່ນີ້ກໍເປັນເສັ້ນທາງໂຮຈິມິນເທວ ທີ່ວ່າຍັງຫຼົງເຫຼືອຢູ່ ທີ່ວ່າຫ້ອງການລັດເພິ່ນອະນຸລັກໄວ້ນະ ສາມາດມາຫຼິ້ນມາທ່ຽວໄດ້ ບໍ່ມີຄ່າເກັບ ບໍ່ມີປີ້ຕ່າງໆນະ. ຖ້າວ່າໃຜໃຈດີກໍຖືຂະໜົມມາໃຫ້ນ້ອງໆເພິ່ນຢູ່ໃນເຂດຊົນນະບົດລາວເຮົາແດ່ເດີພີ່ນ້ອງ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ດຽວບ່າວໂນດເດີນທາງກັບເມືອສະຫວັນນະເຂດຊະກ່ອນເນາະ. ພรุ่ງນີ້ຫຼືວ່າມື້ອື່ນ ບ່າວໂນດກໍມີວຽກປະຈຳເນາະ ຕ້ອງໄດ້ເຮັດວຽກປະຈຳນຳ ເຮັດວຽກກ່ຽວກັບ YouTube ໄປນຳພີ່ນ້ອງ. ໃຈຮັກໃຈມັກກໍເລີຍວ່າຕ້ອງໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ຂອບມຸກຂອບໃຈຫຼາຍໆພີ່ນ້ອງເອີຍ ເດີນທາງກັນຕໍ່.